ກໍຖືວ່າເປັນມື້ແລກທີ່ວ່າເຮົາໄດ້ກຽມສົ່ງອອກໄປປະເທດຝຣັ່ງຫັ້ນ ແລະ ຜົນສຳເລັດທີ່ມາຮອດມື້ນີ້ກໍຖືວ່າເຮົາກໍໄດ້ຄວາມຮ່ວມມືຈາກບໍລິສັດທີ່ເພິ່ນຢູ່ຝຣັ່ງຫັ້ນເນາະ ທີ່ວ່າເພິ່ນມາຕິດຕໍ່ຫາເຮົາ ແລ້ວກໍຄືໄລຍະຜ່ານມາກໍໄດ້ຮ່ວມເຊັນສັນຍາກັນແມ່ນ 1000 ໂຕນຕໍ່ປີຫັ້ນ ແລະ ມື້ນີ້ເປັນມື້ທີ່ວ່າເລີ່ມຕົ້ນເນາະ. ຕອນນັ້ນໄລຍະນັ້ນກໍແມ່ນລໍຖ້າ ກໍແມ່ນວ່າການຜະລິດຖົງ ການຜະລິດ ປ່ຽນແພັກເກດຈິ້ງຕ່າງໆເນາະ ໃຫ້ມັນກຽມພ້ອມທີ່ຈະເຂົ້າສູ່ຝຣັ່ງຫັ້ນ ແລະ ທາງເຮົາກໍໄດ້ກຽມເຂົ້າທີ່ມີຄຸນນະພາບທີ່ຈະສົ່ງໄປໃນລັອດນີ້ເນາະເຈົ້າ. ກໍຄາດວ່າອີກປະມານບໍ່ເກີນ 2 ເດືອນຈະຮອດຝຣັ່ງເຈົ້າ. ໃນນາມຂ້າພະເຈົ້າເປັນຜູ້ປະກອບການລາວເຮົາເນາະ ເປັນຜູ້ປະກອບການ ເປັນຜູ້ຜະລິດເຂົ້າ ສົ່ງເສີມປູກເຂົ້າເນາະ ຂໍຝາກເຖິງຄົນລາວທີ່ຢູ່ຕ່າງປະເທດເນາະ ໂດຍສະເພາະໃນມື້ນີ້ກໍແມ່ນຂໍຝາກເຖິງພີ່ນ້ອງຄົນລາວທຸກຄົນ ບໍ່ວ່າຈະເປັນຄົນລາວ ຫຼືວ່າຈະເປັນຄົນຕ່າງຊາດທີ່ຢູ່ໃນປະເທດຝຣັ່ງເນາະ ຂ້າພະເຈົ້າຂໍຝາກເຂົ້າກາຈຳປາຫອມນີ້ເນາະ ແລ້ວກໍເຂົ້າການົກນ້ອຍນີ້ ໃຫ້ເປັນ ຂໍໃຫ້ທຸກທ່ານເນາະ ຊ່ວຍຊຸກຍູ້ ຊ່ວຍອຸດໜູນ ແລ້ວກະຊ່ວຍຊົມໃຊ້ຜະລິດຕະພັນລາວເຮົາແດ່ເນາະ. ຂ້າພະເຈົ້າຄິດວ່າໃນຕໍ່ໜ້ານີ້ ມື້ນີ້ແມ່ນເຂົ້າຈຳປາຫອມເຮົານີ້ອອກໄປກ່ອນແບຣນອື່ນເນາະ. ໃນໄລຍະຕໍ່ໆໄປ ຂ້າພະເຈົ້າຄິດວ່າໜ້າຈະມີຫຼາຍໆແບຣນຂອງລາວທີ່ຈະສົ່ງອອກໄປຕ່າງປະເທດຕື່ມອີກເນາະ. ອັນນີ້ແມ່ນວ່າຢູ່ລາວເຮົາກັບຜູ້ປະກອບການກໍກຳລັງບຸກບືນຂອງຕົວເອງ ທີ່ໄດ້ຈະພະຍາຍາມຜັກດັນໃຫ້ສົ່ງອອກໃຫ້ໄດ້ຫຼາຍທີ່ສຸດເນາະ. ແນວໃດກໍຂໍຝາກອີກເທື່ອໜຶ່ງເນາະ ໃຫ້ຊົມໃຊ້ຜະລິດຕະພັນລາວ ແລະ ຊຸກຍູ້ຄົນລາວ ແລ້ວກໍສະໜັບສະໜູນຄົນລາວເຮົາແດ່ເດີເຈົ້າ. ຂໍຂອບນີ້ມາເອົາເຂົ້າຈຳປາຫອມນີ້ ບໍລິສັດຈຳປາຫອມ ການົກນ້ອຍ ຝາກໄປຝຣັ່ງ ເຂົ້າຫັກກັບເຂົ້າໜຽວ ເພາະວ່າເຂົ້າຢູ່ບໍລິສັດໂຕນີ້ ເຂົ້າໜຽວກັບເຂົ້າຫັກນີ້ ຢູ່ບໍລິສັດນີ້ເຂົ້າມັນດີ ເຂົ້າດີ ລະເຂົ້າລາວນີ້ ເຂົ້າລາວເປັນຫຍັງມາເອົາເຂົ້າຢູ່ລາວ ເພາະວ່າຢູ່ຝຣັ່ງນີ້ບໍ່ເຄີຍມີເຂົ້າຂອງລາວນີ້ເຂົ້າປະເທດຝຣັ່ງ. ອັນນີ້ແມ່ນເທື່ອທຳອິດ ເທື່ອທຳອິດໃຫ້ລາວສົ່ງໄປຝຣັ່ງ ໄປຢູໂຣບ. ຕິດຕໍ່ໄດ້ໃນນຳເບີ 006 35 02 1351 ຕິດຕໍ່ໄດ້ ເວັບໄຊກໍໄດ້ www.noknoirice.com. ເຊິ່ງຜົນສຳເລັດທີ່ຜ່ານມາ ຖືວ່າເປັນອີກໜຶ່ງຄວາມພາກພູມໃຈ ຫຼືວ່າໜ້າຍິນດີ ເຈົ້າ ທີ່ວ່າເຂົ້າສານຂອງຄົນລາວເຮົາຈະໄດ້ອອກໄປຈຳໜ່າຍຢູ່ສາກົນ ຫຼືວ່າຢູ່ຕ່າງປະເທດ. ທັງນີ້ກໍເພື່ອຈະເຮັດໃຫ້ປະຊາຊົນລາວເຮົາມີລາຍຮັບທີ່ວ່າເພີ່ມຂຶ້ນ, ເຮັດໃຫ້ປະຊາຊົນຜູ້ທີ່ວ່າປູກເຂົ້າຈະມີຊ່ອງທາງການຈັດຈຳໜ່າຍນີ້ຫຼາຍຍິ່ງຂຶ້ນ.